ງານເປີດໂຕປຶ້ມ ຢ່າໃຫ້ໃຜມາຢຽບຝັນຂອງເຮົາ Follow Your Dream ຜົນງານຂອງທ່ານ ຫັດສະຫວັນ ແຮ່ມະນີ ຄູເຊັງ. ວັນທີ 21 ມີນາ 2025 ທີ່ໂຮງແຮມສຸພັດຕາ ນະຄອນຫຼວງວຽງຈັນ ໄດ້ມີການຈັດງານເປີດໂຕປຶ້ມທີ່ໜ້າສົນໃຈ ຊື່ວ່າ ຢ່າໃຫ້ໃຜມາຢຽບຝັນຂອງເຮົາ ຫຼື Follow Your Dream ຂຽນໂດຍທ່ານ ຫັດສະຫວັນ ແຮ່ມະນີ ຫຼື ທີ່ຮູ້ຈັກກັນດີໃນນາມຄູເຊັງ ຜູ້ອຳນວຍການໃຫຍ່ສູນການສຶກສາລາວສ້າງຝັນ. ງານດັ່ງກ່າວໄດ້ຮັບກຽດເຂົ້າຮ່ວມຂອງທ່ານ ສາດສະດາຈານປະລິນຍາເອກ ພູເພັດ ກ້ຽວພິລາວົງ ຮອງອະທິການບໍດີມະຫາວິທະຍາໄລແຫ່ງຊາດ ພ້ອມດ້ວຍແຂກຜູ້ມີກຽດຈາກຫຼາຍຂະແໜງການເຂົ້າຮ່ວມ. ທ່ານ ຫັດສະຫວັນ ແຮ່ມະນີ ຄູເຊັງ ເປັນອຳນວຍການໃຫຍ່ສູນການສຶກສາລາວສ້າງຝັນ, ນັກທຸລະກິດ ແລະ ນັກຂຽນ ແລະ ທ່ານໄດ້ທຸ່ມເທຊີວິດເພື່ອສ້າງແຮງບັນດານໃຈໃຫ້ຄົນລາວເຊື່ອໃນຄວາມຝັນ ແລະ ກ້າວໄປສູ່ຄວາມສຳເລັດ. ປຶ້ມຢ່າໃຫ້ໃຜຢຽບ ຂໍອະໄພທ່ານຜູ້ຊົມ, ປຶ້ມຢ່າໃຫ້ໃຜມາຢຽບຝັນຂອງເຮົາ ເປັນປຶ້ມເຫຼັ້ມທຳອິດຂອງທ່ານທີ່ລວບລວມບົດຮຽນ 27 ປະການ ກ່ຽວກັບການສ້າງຄວາມສຳເລັດ, ໂດຍສະເພາະສຳລັບຜູ້ບໍລິຫານ, ຜູ້ປະກອບການ, ຜູ້ອຳນວຍການ CEO ແລະ ເຈົ້າຂອງທຸລະກິດ. ປຶ້ມຢ່າໃຫ້ໃຜມາຢຽບຝັນຂອງເຮົາ ບໍ່ພຽງແຕ່ເປັນປຶ້ມທຳມະດາ, ແຕ່ເປັນເໝືອນຄູ່ມືຊີວິດທີ່ລວບລວມ 27 ບົດຮຽນແຫ່ງຄວາມສຳເລັດ ສຳລັບຜູ້ບໍລິຫານ ແລະ ຜູ້ປະກອບການ. ທ່ານ ຫັດສະຫວັນ ແຮ່ມະນີ ໄດ້ຂຶ້ນນຳສະເໜີ ແລະ ສະຫຼຸບເນື້ອຫາຂອງປຶ້ມ ຢ່າໃຫ້ໃຜມາຢຽບຝັນຂອງເຮົາ ໂດຍໄດ້ເນັ້ນໜັກຫ້າກົນລະຍຸດສຳຄັນໃນການສ້າງຄວາມຝັນໃຫ້ເປັນຈິງກໍຄື ໜຶ່ງ Dream Big ຝັນໃຫຍ່, ກົນລະຍຸດການສ້າງປະນິຖານຄວາມຝັນ ແລະ ເປົ້າໝາຍທີ່ຍິ່ງໃຫຍ່ ເພື່ອສ້າງປັດຊະຍາ, ວິໄສທັດ ແລະ ວັດທະນະທຳອົງກອນທີ່ເຂັ້ມແຂງ. ສອງ Act Small ເຮັດສິ່ງນ້ອຍໆ ກໍຄືກົນລະຍຸດການສ້າງວິໄນຂັ້ນສູງ, ເຮັດນ້ອຍໆ ແຕ່ສະໝ່ຳສະເໝີ ແລະ ບໍ່ຢຸດຢັ້ງ ເພື່ອບັນລຸຄວາມຝັນອັນຍິ່ງໃຫຍ່. ສາມ Move Right ເຄື່ອນໄຫວຢ່າງຖືກຕ້ອງ, ກົນລະຍຸດການປ່ຽນພະລັງງານລົບໃຫ້ເປັນພະລັງງານບວກ, ປັບການສັ່ນສະເທືອນຕ່ຳໃຫ້ກາຍເປັນການສັ່ນສະເທືອນສູງ. ສີ່ Go Fast ໄປໃຫ້ໄວ, ກົນລະຍຸດການເຮັດໜ້ອຍແຕ່ໄດ້ຫຼາຍ, ເຮັດວຽກຢ່າງມີປະສິດທິພາບ ແລະ ປະສິດທິຜົນອັນສູງສຸດ. ຫ້າ ກໍຄື Enjoy Now ເຊິ່ງວ່າໃຊ້ຊີວິດປັດຈຸບັນຢ່າງມີຄວາມສຸກ, ກົນລະຍຸດການຈົດຈ່ໍ, ມີສະມາທິ ແລະ ຢູ່ກັບປັດຈຸບັນເພື່ອໃຊ້ຊີວິດ ແລະ ກໍໃຊ້ຊີວິດຢ່າງມີຄວາມໝາຍ. ແລະ ງານດັ່ງກ່າວຍັງໄດ້ຈັດໃຫ້ມີກິດຈະກຳການສ້າງເຄືອຂ່າຍທຸລະກິດ ເພື່ອໃຫ້ຜູ້ເຂົ້າຮ່ວມງານໄດ້ສ້າງຄວາມສຳພັນ ແລະ ແລກປ່ຽນປະສົບການ. ຫຼາຍຄົນກ່າວວ່າເນື້ອຫາພາຍໃນປຶ້ມເຫຼັ້ມນີ້ສາມາດນຳໄປປະຍຸກໃຊ້ໄດ້ຈິງໃນທຸລະກິດ ແລະ ຊີວິດປະຈຳວັນ. ງານປິດທ້າຍດ້ວຍການເຊັນປຶ້ມຈາກຜູ້ຂຽນ ແລະ ການຖ່າຍຮູບຮ່ວມກັນ. ສຳລັບຜູ້ທີ່ວ່າສົນໃຈປຶ້ມ ຢ່າໃຫ້ໃຜມາຢຽບຝັນຂອງເຮົາ ສາມາດຫາຊື້ໄດ້ແລ້ວເນາະ ທີ່ຮ້ານຂາຍປຶ້ມທົ່ວໄປຢູ່ທີ່ນະຄອນຫຼວງວຽງຈັນ ຫຼື ຕິດຕໍ່ສຳນັກພິມ ແລະ ຮ້ານປຶ້ມດີບຸກກັນໄດ້ເລີຍນະທ່ານຜູ້ຊົມເນາະ. ໃຜທີ່ວ່າສົນໃຈຢາກໄດ້ປຶ້ມດີໆແບບນີ້ເນາະ, ໃຜທີ່ວ່າມີຄວາມຝັນຢາກຈະສ້າງຝັນໃຫ້ເປັນຈິງແບບນີ້ເນາະ, ຢ່າລືມໄປຫາປຶ້ມເຫຼັ້ມນີ້ມາອ່ານກັນໄດ້ເລີຍທ່ານຜູ້ຊົມ. ເຈົ້າ ເບິ່ງຈາກໜ້າປົກເນາະ ແລະ ຫົວຂໍ້ກໍຖືໄດ້ວ່າມີຄວາມສົນໃຈກັນເຫຼືອເກີນເນາະ, ນັ້ນກໍຄື ຢ່າໃຫ້ໃຜມາຢຽບຄວາມຝັນຂອງເຮົານັ້ນເອງ.